ອ້າວ ສະບາຍດີມະນຸດ. ນີ້ກະ 4 ໂມງນະ 4 ໂມງປາຍແລ້ວເດ້. ຫຼັງຈາກທີ່ວ່າແລ້ວວຽກແລ້ວງານນີ້ ມາກຽມແຕ່ງກິນຄືເກົ່າ. ເມນູນີ້ກະງ່າຍໆ ເມນູນີ້ກິນງາມຢູ່ໃດ໋. ເມນູນີ້ກະຄືເມນູ ຕຸນເປັດໃສ່ສະໝຸນໄພຢາຈີນເນາະ. ສ່ວນປະສົມກໍບໍ່ມີຫຍັງຫຼາຍດອກ ມີເຫັດຫອມແຊ່ນ້ຳ ແລ້ວກະຂີງ ຂີງຊອຍ ກະທຽມ ຫອມແດງ ຂາດບໍ່ໄດ້ກໍຄືພິກໄທຂາວນີ້ແຫຼະ ແລ້ວກະມີໝາກອັນນີ້ນະ ໝາກຫຍັງວ່າຂົມໆ ບັກຫ່ານີ້ແຫຼະ. ໂອ້ຍ ຂ້ອຍກໍລືມເນາະ. ຫຼັງຈາກທີ່ໃສ່ບັກຫ່າໄປແລ້ວ ກໍມີແຕ່ເກືອແປ້ງນົວ ເກືອໜ້ອຍໜຶ່ງ ແປ້ງນົວຊິຫຼາຍໆແດ່ ແລ້ວກໍຂະໜໍ່ອີກ ນີ້ງານນີ້ຂາດບໍ່ໄດ້ ພະເອກຂອງງານ. ຫຼັງຈາກນັ້ນກໍຊີອິ້ວຂາວນີ້ແຫຼະ ຂ້ອຍຈະໃສ່ຖ້ວຍໜຶ່ງເດີ ຖ້ວຍນ້ອຍເດ້ ບໍ່ແມ່ນຖ້ວຍໃຫຍ່ເດ້ ຄັນຖ້ວຍໃຫຍ່ນີ້ພໍດີກິນບໍ່ໄດ້. ເອົ້າ ຫຼັງຈາກນີ້ ຂ້ອຍວ່າຊິເອົາເປັດເຄິ່ງໂຕເນາະ ມັນເປັນໄປບໍ່ໄດ້ຕິ ຄົນກິນເຂົາວ່າແຊບແຮງ ກໍເລີຍເອົາໂຕໜຶ່ງຊະ ໂຕໜຶ່ງ ໂຕໜຶ່ງເລີຍ ວ່າຊິເອົາເຄິ່ງໂຕຫັ້ນແຫຼະ. ເອົ້າ ຫຼັງຈາກທີ່ວ່າເຮົາປິດຝາໄວ້ແລ້ວເນາະ ເຮົາມາໄຂເບິ່ງອີກ 15 ນາທີ ເຮົາມາໄຂເບິ່ງ ເຮົາບໍ່ຕົ້ມແຮງ ບໍ່ຕົ້ມດົນດອກ ລືມໄປວ່າບໍ່ຕົ້ມແຮງ ເຮົາບໍ່ຕົ້ມດົນດອກ ຕົ້ມສ່ຳພໍໄດ້ຫຍ້ຳແດ່ຈັກໜ້ອຍຫັ້ນແຫຼະ. ນີ້ສີສັນໜ້າຕາ ແລ້ວກະເອົານ້ຳມັນມາລາດໃສ່ນີ້ເດີ ໂຕນີ້. ໂອ້ຍ ເບິດຄຳຊິເວົ້າເລີຍເມນູນີ້ ມັນແຊບ.